ລາຍງານສະຫາຍພັນໂທ ສຸວິນ ສີຫາລາດ ຫົວໜ້າຫ້ອງເສນາທິການ. ການອົບຮົມຫັດແອບປະຈຳປີ 2025 ສຳເລັດ, ຄົນ ແລະ ພາຫະນະປອດໄພ, ໝົດລູກປືນ 40 ລູກ ໝົດ. ຕັ້ງແຕ່ສຽງປືນແຕກຢູ່ທີ່ດອຍຜາມົນໃນສຸດແລ້ວນັ້ນ, ທະຫານຂອງແຂວງບໍ່ແກ້ວກໍໄດ້ຈັດຕັ້ງປະຕິບັດຝຶກຝົນຫຼໍ່ຫຼອມ ແລະ ກໍຊ້ອມຮົບຢ່າງເປັນປະຈຳ. ເຊັ່ນຄັ້ງນີ້, ກອງປືນໃຫຍ່ໜ້າດິນຂອງທະຫານແຂວງບໍ່ແກ້ວ ໄດ້ຈັດຕັ້ງປະຕິບັດຝຶກຊ້ອມຍິງລູກປືນແທ້. ທັກທາຍສະບາຍດີ FC ແຟນຄລັບ ພີ່ນ້ອງຊາວລາວ ແລະ ຊາວຕ່າງປະເທດ, ໂດຍສະເພາະພີ່ນ້ອງຊາວລາວ ບໍ່ວ່າຈະຢູ່ທັງພາຍໃນ ແລະ ຕ່າງປະເທດ. ຄລິບນີ້ມີການເຄື່ອນໄຫວຂອງອ້າຍນ້ອງທະຫານທາງແຂວງບໍ່ແກ້ວ ເອົາມາຝາກເອົາມາຕ້ອນກັນອີກຄລິບໜຶ່ງກໍແລ້ວກັນ. ຫ່າງຫາຍກັນໄປຫຼາຍມື້ຫຼາຍວັນກ່ຽວກັບຂ່າວທາງການທະຫານ, ຫາກໍຈະເຫັນການເຄື່ອນໄຫວທາງໂທລະພາບກອງທັບ ເພິ່ນໄດ້ໄປເກັບກຳຂໍ້ມູນ ແລະ ລາຍງານມາ ແລະ ກໍເລີຍນຳເອົາມາເປັນຂ່າວ. ບາງຄົນກໍອາດຈະບໍ່ໄດ້ເບິ່ງຂ່າວຄາວທາງໂທລະພາບກອງທັບ, ກໍໃຫ້ທຸກຄົນກົດໄລກົດແຊຊ່ອງນີ້ເອົາໄວ້ກໍແລ້ວກັນ. ດັ່ງທີ່ພວກເຮົາຮູ້ຈັກກັນດີ, ທີ່ຜ່ານມາຊ່ວງມັນມີຄວາມສະຫງົບ, ບໍ່ມີເຫດການອີ່ຫຍັງເກີດຂຶ້ນ, ນ້ອຍນັກນ້ອຍໜາທີ່ຈະເຫັນກອງທັບປະຊາຊົນລາວຂອງພວກເຮົາພາກັນຝຶກຊ້ອມ. ແຕ່ເອົາລະ, ມັນກໍຈະມີການຝຶກຊ້ອມເນາະ ທຸກໆປີຢູ່ແລ້ວ, ປີລະຄັ້ງ, ແຕ່ກໍໜ້າຈະເປັນການຝຶກຊ້ອມຂອງກອງພົນກອງພັນຕ່າງໆນານາ. ແຕ່ວ່າຄັ້ງນີ້ມາສັງເກດເນາະ, ຕັ້ງແຕ່ມີເຫດການດອຍຜາມົນເນາະ, ທັງຄ້າຍຢູ່ທັງຜາມົນ ຖືກກອງກຳລັງບໍ່ຊາບຝ່າຍຫຼອນເຂົ້າມາໂຈມຕີ, ມັນກໍເຮັດໃຫ້ກອງທັບປະຊາຊົນລາວຂອງພວກເຮົາກໍໄດ້ຕື່ນຕົວຂຶ້ນເນາະ, ຕື່ນຕົວຂຶ້ນ. ທຸກເຫຼົ່າທັບ, ທຸກກົມກອງ ກໍມີການຝຶກຊ້ອມການຍິງລູກປືນແທ້ກັນອຶກກະທຶກຄຶກໂຄມ, ໂດຍສະເພາະຄືທ້າຍປີ 2025 ນີ້. ແລະ ໜຶ່ງໃນນັ້ນກໍຄືອ້າຍນ້ອງທະຫານທາງແຂວງບໍ່ແກ້ວເນາະ, ເຊິ່ງເປັນແຂວງທີ່ເຈີຂ້າສຶກເຂົ້າມາຖະຫຼົ່ມໃນຊ່ວງນັ້ນເນາະ, ແຕ່ວ່າເຮົາໃຊ້ເວລາປະມານອາທິດໜຶ່ງ ກໍສາມາດຄວບຄຸມສະຖານະການເອົາໄວ້ໄດ້ ຈົນງຽບມາເຖິງທຸກວັນນີ້. ຂະໜາດປະເທດເພື່ອນບ້ານກໍຍັງບໍ່ເຊື່ອວ່າລາວເຮົາຄວບຄຸມໄດ້ແລ້ວ, ຄວບຄຸມໄດ້ແລ້ວເນາະ. ຕັ້ງແຕ່ມື້ນັ້ນຈົນຮອດມື້ນີ້ກໍຄືມິດງຽບ, ນັ້ນໝາຍຄວາມວ່າເຮົາຄວບຄຸມເອົາໄວ້ໄດ້ແລ້ວ. ແຕ່ວ່າອ້າຍນ້ອງທະຫານທາງແຂວງບໍ່ແກ້ວກໍບໍ່ນິ່ງນອນໃຈເນາະ, ກໍໄດ້ຝຶກຝົນຫຼໍ່ຫຼອມຕົນເອງ ໃຫ້ກອງກຳລັງພ້ອມຮົບຢູ່ສະເໝີ, ໃຫ້ມີສະຕິລະມັດລະວັງຕົວຢູ່ທຸກຍາມ. ລາຍລະອຽດໃຫ້ທຸກຄົນໄປຊົມຄລິບໆນີ້ເນາະ, ຂໍອະນຸຍາດເອົາວິດີໂອຈາກໂທລະພາບກອງທັບມາໃຫ້ທຸກທ່ານໄດ້ຊົມໄດ້ເຫັນພາບບັນຍາກາດຕົວຈິງ, ໄປຊົມພ້ອມໆກັນເລີຍ. ຫ້ອງການເມືອງທະຫານແຂວງບໍ່ແກ້ວສຳເລັດການອົບຮົມຫັດແອບຍິງລູກປືນແທ້. ໃນວັນທີ 5 ມັງກອນ 2026 ນີ້, ຫ້ອງການເມືອງທະຫານແຂວງບໍ່ແກ້ວໄດ້ຈັດຕັ້ງປະຕິບັດອົບຮົມຫັດແອບຍິງລູກປືນແທ້ ຢູ່ທີ່ສະໜາມຍິງປືນຂອງຕົນ, ໂດຍການເຂົ້າຮ່ວມຂອງສະຫາຍພັນເອກ ອຸດົມໄຊ ພົມປັນຍາ ຄະນະປະຈຳພັກ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງບໍ່ແກ້ວ, ມີບັນດາພະແນກການ ຕະຫຼອດຮອດພະນັກງານນັກຮົບທົ່ວຫ້ອງການເມືອງເຂົ້າຮ່ວມ. ການຈັດຕັ້ງຍິງລູກປືນແທ້ໃນຄັ້ງນີ້ແມ່ນປະຕິບັດຕາມທິດນຳຂອງກົມໃຫຍ່ເສນາທິການກອງທັບ ແລະ ອີງຕາມຄຳສັ່ງຂອງຄະນະພັກຄະນະບັນຊາກອງບັນຊາການທະຫານແຂວງບໍ່ແກ້ວ ກໍຄືຫ້ອງເສນາທິການ ວ່າດ້ວຍການຈັດຕັ້ງອົບຮົມຫັດແອບການເມືອງການທະຫານ ພາລາທິການເຕັກນິກປະຈຳປີ 2025 ເພື່ອເປັນການກວດສອບເຕັກນິກທາງດ້ານຄຸນນະພາບ, ສະມັດຖະພາບຂອງອາວຸດຍຸດໂທປະກອນປະຈຳການໃນກົມກອງ ແລະ ເພື່ອຝຶກຝົນຫຼໍ່ຫຼອມທັກສະເຕັກນິກການທະຫານ, ຄວາມສາມາດຂອງນາຍ ແລະ ພົນທະຫານຫ້ອງການເມືອງໃຫ້ມີຄວາມຊຳນິຊຳນານ, ແມ່ນຍຳ, ຊັດເຈນ, ກາຍເປັນນັກຮົບປະຕິວັດ ແລະ ນັກຍິງທີ່ມີສະຕິລະວັງຕົວສູງ, ມີລະບຽບວິໄນເຂັ້ມງວດ, ມີແນວຄິດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ກຳແໜ້ນ ແລະ ຮູ້ໝູນໃຊ້ທາງທິດສະດີຫຼັກການ, ສິລະປະຍຸດຍຸດທະວິທີການທະຫານ, ຮູ້ຄຸນຄ່າສະມັດຖະພາບການປະກອບສ້າງອາວຸດຍຸດໂທປະກອນ ເພື່ອຮັບປະກັນເຄື່ອນໄຫວສູ້ຮົບ ແລະ ສູ້ຮົບມີໄຊ, ສາມາດທຳລາຍດັບສູນເປົ້າໝາຍໄດ້ຢ່າງວ່ອງໄວ, ຊັດເຈນ, ທັນເວລາ, ມີຄວາມປອດໄພໄດ້ຕາມຈຸດປະສົງຄາດໝາຍທີ່ວາງໄວ້. ທັງນີ້ກໍເພື່ອແນໃສ່ປົກປັກຮັກສາອຳນາດອະທິປະໄຕຂອງຊາດ ແລະ ພື້ນແຜ່ນດິນອັນຄົບຖ້ວນໄວ້ໃຫ້ໝັ້ນຄົງ, ທັງເປັນການປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຮຸ່ງເຮືອງ. ເຮົາ ຮ້ອຍໂທ ພັດທະນາ ອານຸວົງ ຫ້ອງການທະຫານກອງຮ້ອຍ. ທ້າຍເດືອນທັນວາ 2025 ຜ່ານມາ, ກອງຮ້ອຍ 31 ປືນໃຫຍ່ໜ້າດິນທະຫານແຂວງບໍ່ແກ້ວ ໄດ້ຈັດຕັ້ງປະຕິບັດອົບຮົມຫັດແອບຍິງລູກປືນແທ້ຢູ່ທີ່ສະໜາມຍິງປືນຂອງຕົນ ໂດຍມີສະຫາຍພັນໂທ ສຸບິນ ສີຫາລາດ ຫົວໜ້າຫ້ອງເສນາທິການທະຫານແຂວງບໍ່ແກ້ວ, ມີຄະນະພັກ, ຄະນະບັນຊາ, ອົງການຫົກຫ້ອງ, ກົມກອງອ້ອມຂ້າງ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ການຈັດຕັ້ງຍິງລູກປືນແທ້ໃນຄັ້ງນີ້ ປະຕິບັດຕາມທິດນຳຂອງກົມໃຫຍ່ເສນາທິການກອງທັບ ແລະ ອີງຕາມຄຳສັ່ງຂອງກອງບັນຊາການທະຫານແຂວງບໍ່ແກ້ວ ກໍຄືຫ້ອງເສນາທິການ ວ່າດ້ວຍການຈັດຕັ້ງອົບຮົມຫັດແອບການເມືອງ, ການທະຫານ, ພະລາທິການເຕັກນິກ ປະຈຳປີ 2025 ເພື່ອເປັນການກວດສອບເຕັກນິກທາງດ້ານຄຸນນະພາບ, ສະມັດຖະພາບຂອງອາວຸດຍຸດໂທປະກອນ ປະຈຳການໃນກົມກອງ ແລະ ເພື່ອຝຶກຝົນຫຼໍ່ຫຼອມທັກສະເຕັກນິກການທະຫານ, ຄວາມສາມາດຂອງນາຍ ແລະ ພົນທະຫານເຫຼົ່າຮົບປືນໃຫຍ່ໜ້າດິນ ໃຫ້ມີຄວາມຊຳນິຊຳນານ, ແມ່ນຍຳ, ຊັດເຈນ, ກາຍເປັນນັກຮົບປະຕິວັດ ແລະ ນັກຍິງທີ່ມີສະຕິລະວັງຕົວສູງ, ມີລະບຽບວິໄນເຂັ້ມງວດ, ມີແນວຄິດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ກຳແໜ້ນ ແລະ ຮູ້ໝູນໃຊ້ທາງດ້ານທິດສະດີຫຼັກການ, ສິລະປະຍຸດຍຸດທະວິທີການທະຫານ, ຮູ້ຄຸນຄ່າສະມັດຖະພາບການປະກອບສ້າງຂອງອາວຸດຍຸດໂທປະກອນ ເພື່ອຮັບປະກັນເຄື່ອນໄຫວສູ້ຮົບ ແລະ ສູ້ຮົບມີໄຊ. ລາຍງານສະຫາຍພັນໂທ ສຸບິນ ສີຫາລາດ ຫົວໜ້າຫ້ອງເສນາທິການ ການອົບຮົມຫັດແອບປະຈຳປີ 2025 ສຳເລັດ, ຄົນ ແລະ ພາຫະນະປອດໄພ, ໝົດລູກປືນ 40 ລູກ ໝົດ. ນັ້ນກໍຄືພາບບັນຍາກາດ ທ່ານຜູ້ຊົມ FC ແຟນຄລັບ ໃຊ້ປືນໃຫຍ່ໜ້າດິນ ແລະ ກໍມີທັງປືນອາກົງອາກ້າ ເປັນອາວຸດປະຈຳກາຍຂອງທະຫານລາວຂອງພວກເຮົາແຫຼະ. ການຝຶກຊ້ອມກໍເຮົາກໍຈະໄດ້ເຫັນພາບລວມ ເພາະວ່າທັງເຂົາເຈົ້າກໍໄດ້ມີການຕັດຕໍ່ຈຸດທີ່ສຳຄັນ, ຈຸດທີ່ອາດຈະເປັນຄວາມລັບ ກໍບໍ່ໄດ້ເອົາມາເຜີຍແຜ່ເນາະ, ກໍບໍ່ໄດ້ເອົາມາເຜີຍແຜ່. ການຝຶກຊ້ອມກໍເຮັດແບບພື້ນຖານ ທ່ານຜູ້ຊົມ, ແບບພື້ນຖານຄືແນວໃດ? ຄືອີງຕາມສະພາບປ່າຕົວຈິງ. ຄັນຖ້າເຮົາເອົາເຄື່ອງມາໃສ່ເຕັມຍົດເຕັມຊຸດ ມີກະເປົາເປ້, ມີຫຍັງຕ່າງໆ, ມີຄອມບອກຄອມແບັກໃສ່, ມີໝວກກັນ, ແຕ່ວ່າຮອດເວລາສະໜາມຮົບຕົວຈິງ, ຖ້າທະຫານຜູ້ໃດໃສ່ອາວຸດຍຸດໂທປະກອນຄົບຊຸດແນວນັ້ນມາ, ບໍ່ລອດພໍ 2 ຊົ່ວໂມງ, ເມື່ອຍກ່ອນໝູ່. ກໍເລີຍວ່າໃສ່ຊຸດລາຍພາງທຳມະດານີ້ແຫຼະ, ເອົາໃບໄມ້ມາເປັນໂຕພາງທາງຫຼັງ. ເວລາທີ່ເຮົາແລ່ນເຂົ້າໄປຢູ່ໃນພຸ່ມໄມ້, ຄັນເຂົາເຈົ້າຂີ່ຍົນເຂົ້າມາເບິ່ງນະ, ມັນກໍຈະກົມກືນກັນໄປ. ທ່ານຜູ້ຊົມ FC ຄືເອົາສະພາບໂຕຈິງມາເປັນໂຕຝຶກຊ້ອມ. ເຮົາຈະບໍ່ໃຊ້ສິ່ງອຳນວຍຄວາມສະດວກມາຝຶກຊ້ອມ. ຄັນຖ້າພວກເຮົາໃຊ້ສິ່ງອຳນວຍສະດວກມາຝຶກຊ້ອມ, ເວລາເຈີສົງຄາມໂຕຈິງ, ມັນບໍ່ມີໃນສິ່ງອຳນວຍຄວາມສະດວກ. ໃນເມື່ອມັນບໍ່ມີແລ້ວ, ທະຫານກໍໄປບໍ່ລອດ, ທະຫານກໍບໍ່ສາມາດຈະເອົາຕົວລອດໄດ້ຢູ່ໃນສະໜາມຮົບຕົວຈິງນັ້ນເອງ. ທ່ານຜູ້ຊົມ FC ແຟນຄລັບເນາະ, ອັນນີ້ຄືການເຄື່ອນໄຫວລ່າສຸດຂອງອ້າຍນ້ອງທະຫານແຂວງບໍ່ແກ້ວ. ຍາມບໍ່ມີເສິກສົງຄາມ, ເຮົາກໍຝຶກຝົນຫຼໍ່ຫຼອມເອົາໄວ້ ເພື່ອກັນດີກວ່າແກ້. ຄັນຖ້າວ່າບໍ່ມີຫຍັງດອກ ເກີດຂຶ້ນມິດງຽບ ມິດງຽບ, ເຮົາບໍ່ຮູ້ເດ້, ເຮົາຢູ່ທີ່ແຈ້ງ, ສັດຕູຢູ່ທີ່ມືດ, ມັນອາດຈະສຸມສ່ອງກຳລັງ, ມັນອາດຈະສັງເກດການເຄື່ອນໄຫວຂອງພວກເຮົາ, ກໍອາດຈະເປັນໄປໄດ້, ທ່ານຜູ້ຊົມ. ຖ້າເຮົາບໍ່ມີການຝຶກຊ້ອມໃຫ້ອາວຸດຂອງພວກເຮົາມັນຂັດເກົາອາວຸດໃຫ້ມັນເຫຼື້ອມ, ໃຫ້ມັນພ້ອມໃຊ້ງານຕະຫຼອດ ແລະ ຄົນເຮົາກໍພ້ອມໃຊ້ງານຕະຫຼອດ, ຮອດມື້ນັ້ນຂຶ້ນມາ, ດຽວມັນຈະລຳບາກ, ທ່ານຜູ້ຊົມ FC ແຟນຄລັບ. ເອົາ, ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກກົດໄລ, ກົດແຊ, ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ອີກຕໍ່ໄປ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.